ຕອນກິນ ເພື່ອຊິຖ່າຍໃຫ້ໃນຄົວເດີ ມື້ນີ້ເດີ. ສະບາຍດີ FC ທຸກຄົນ ຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດໄປນຳເດີ. ມື້ນີ້ຢູ່ກັບສອງອ້າຍຄົນດອຍເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ຊິມາເຂົ້າຄົວເດີທຸກຄົນເດີ ກໍມາເຮັດກິນເພື່ອໃຫ້ລູກຫຼານທຸກຄົນຈະໄດ້ກິນເຂົ້າເນາະ ສາມັກຄີ. ມື້ນີ້ກໍໄດ້ມີອາຫານຈຳນວນໜຶ່ງທີ່ຊື້ມາຈາກຕະຫຼາດເດີ ເປັນກະດູກໝູເນາະທຸກຄົນເນາະ. ອັນນີ້ແມ່ນກະດູກໝູເດີ ອ້າຍເຂົາ ອ້າຍຊິເຮັດເນາະ. ກໍຢາກໃຫ້ FC ທຸກຄົນຕິດຕາມເບິ່ງເດີ ວ່າຕອນຕໍ່ໄປຈັ່ງໃດນະ ໃຫ້ໄປຕິດຕາມກັນເລີຍ. ໃນໝູ່ບ້ານຂອງເຮົາກະຝົນຕົກເດີທຸກຄົນເດີ FC ເດີ. ຝົນຕົກ ເຫັນບໍ່? ຝົນຕົກນີ້ ບາດນີ້ຝົນຕົກ ແລ້ວກໍບໍ່ສາມາດເຮັດວຽກໄດ້ນະ ແລ້ວກໍບໍ່ສາມາດເຮັດວຽກເຮັດງານໄດ້ ເພາະວ່າມັນຊ່ວງນີ້ມັນຝົນຕົກເດ້. ຍາມນີ້ພັດຍາມກ່ຽວເຂົ້າເດີ FC ຍາມກ່ຽວເຂົ້າ ຍາມກ່ຽວເຂົ້າ ປັ່ນເຂົ້າຈັ່ງຊີ້ນະ. ແຕ່ວ່າຝົນຕົກກະເລີຍບໍ່ສາມາດເຮັດໄດ້ ກະເລີຍມີແຕ່ຢູ່ໃນເຮືອນເດີ. ຊຸດນີ້ ຕອນນີ້ກະຢູ່ໃນເຮືອນ ເພາະວ່າເຮັດອາຫານການກິນ ເພື່ອຊິຖ່າຍໃຫ້ບັນຍາກາດຂອງໝູ່ບ້ານຂອງພວກເຮົາເດີ ຂອງບ້ານຊົນເຜົ່າພວກເຮົາ ກະປະມານນີ້ເນາະທຸກຄົນເນາະ. ເຫັນບໍ່? ເຮືອນຊານດັ້ງເດີມເດີ ທີ່ວ່າຂອງບູຮານແຕ່ກີ້ ແລະ ດັ້ງເດີມຂອງຊົນເຜົ່າກະດໍເດີ. ຢາກໃຫ້ພີ່ນ້ອງຕິດຕາມເຮັດອາຫານຕອນຕໍ່ໄປເລີຍເດີ. ຊິເຮັດອາຫານເດີທຸກຄົນເດີ. ກ່ອນເຮົາຊິເຮັດຫຍັງ ເຮົາຕ້ອງເອົາໝໍ້ຂອງກະດູກທີ່ເຮົາພັກໄວ້ແລ້ວເນາະ ເຮົາພັກເປັນຕອນເປັນຕອນແລ້ວນີ້ ເຮົາປົງໃສ່ນີ້ເລີຍ ເຫັນບໍ່ນີ້? ນີ້ ປົງໃສ່ໄຟ ເຮົາກະດັງໄຟເນາະ ເພື່ອໃຫ້ມັນລຸກເດີທຸກຄົນເດີ ເພື່ອໃຫ້ໄຟລຸກນີ້ ເຫັນບໍ່? ເພື່ອໃຫ້ລຸກແລ້ວ ເຮົາຖ້າຟົດເດີທຸກຄົນເດີ ຖ້າຟົດແລ້ວ ເຮົາກໍຈະເອົາໜໍ່ໄມ້ ອັນນີ້ແມ່ນໜໍ່ໄມ້ສົ້ມ ອັນນີ້ແມ່ນໜໍ່ໄມ້ສົ້ມເດີ ນີ້ໜໍ່ໄມ້ສົ້ມທີ່ເຮົາຈະໃສ່ໃນໝໍ້ນີ້ເນາະ ເພາະວ່າອາຫານນີ້ ຄັນມີໜໍ່ໄມ້ສົ້ມນີ້ ມັນຈະແຊບເດ້ທຸກຄົນເດ້ ແຊບເດ້ ຄັນເຮົາໃສ່ໜໍ່ໄມ້ສົ້ມເນາະ ຄັນບໍ່ມີໜໍ່ໄມ້ສົ້ມມັນກໍບໍ່ແຊບເດີ. ອັນນັ້ນກໍແມ່ນທີ່ວ່າເຮົາຊິເຮັດອາຫານເນາະ. ນີ້ແມ່ນກຳລັງຊ່ວຍເຂົ້າເດີທຸກຄົນເດີ ໄດ້ເຂົ້າທີ່ວ່າເພື່ອຊິກິນກັບອາຫານເນາະ ກະມີເຂົ້າທີ່ວ່າຕ້ອງຊ່ວຍແລ້ວກໍຕ້ອງໃສ່ຕິບ. ອັນນີ້ແຫຼະຊົນເຜົ່າກະດໍເດີ ເປັນຊົນເຜົ່າກະດໍທີ່ວ່າໃຫ້ເຮັດຢູ່ເຮັດກິນຍາມເວລາຝົນຕົກ. ແນວນີ້ກໍຍາມຝົນຕົກກໍປະມານນີ້ເດີທຸກຄົນເດີ. ກໍຢາກໃຫ້ FC ທຸກຄົນໄດ້ເບິ່ງໄດ້ຊົມນຳກັນ ຢູ່ໃນຄອບຄົວຂອງເຜົ່າກະດໍເດີ. ມື້ນີ້ກໍຊິມາເຂົ້າຄົວ ມາເຮັດກິນອາຫານແຊບໆໃຫ້ພີ່ນ້ອງໄດ້ເບິ່ງເນາະ. ອາຫານພວກເຮົາກໍມີຢູ່ຫຼາກຫຼາຍເນາະ ບໍ່ວ່າຈະເປັນໜໍ່ໄມ້ດອງ ນີ້ເຫັນບໍ່? ຈະເປັນໜໍ່ໄມ້ດອງທີ່ເຮົາວາງໄວ້ ປະໄວ້ຈັ່ງຊີ້ເນາະ ເພື່ອໃຫ້ມັນດອງໄວ້ຈັ່ງຊີ້ເນາະທຸກຄົນເນາະ. ເວລາຍາມແລງ ຍາມທີ່ບໍ່ມີໜໍ່ໄມ້ນີ້ເນາະ ຍາມບໍ່ມີໜໍ່ໄມ້ນີ້ ເຮົາສາມາດເອົາໂຕນີ້ກິນເດີ ເຮົາສາມາດເອົາກິນໄດ້ ເພາະວ່າເຮົາດອງໄວ້ດົນແລ້ວເດ້ເນາະ. ຕອນນີ້ນີ້ເດີ ຕອນນີ້ນີ້ເຮົາສາມາດກິນໄດ້ເດີ ຖ້າວ່າເຮົາຢາກກິນໂຕໃດ ເຮົາກໍຫຍິບໂຕນັ້ນມາຕົ້ມເນາະ. ອັນນີ້ແມ່ນອາຫານຂອງຊົນເຜົ່າເຮົາເດີ ທີ່ສາມາດກິນໄດ້ທຸກມື້ ເພາະວ່າຫຼັງຈາກເຮົາດອງໄວ້ຈັ່ງຊີ້ເນາະ ເຫັນບໍ່? ຫຼາຍເດືອນເຕີບເດີທຸກຄົນເດີ ເຮົາດອງໄວ້ຈັ່ງຊີ້ ເພື່ອກິນຍາມແລງ ຍາມທີ່ບໍ່ມີອາຫານ ບໍ່ມີໜໍ່ໄມ້ຈັ່ງຊີ້ເນາະ ເຮົາກໍສາມາດເອົາໂຕນີ້ກິນໄດ້ເນາະ. ໂອເຄ ໃຫ້ຕິດຕາມເບິ່ງກັນເລີຍວ່າເຮົາຊິເຮັດຫຍັງແດ່ເນາະ ມາເຮັດອາຫານໃຫ້ສູ່ພີ່ນ້ອງເບິ່ງນຳກັນເດີ. ໂອເຄ ອາຫານຂອງເຮົາກໍຈະມີໝາກຖົ່ວນີ້ເດີທຸກຄົນເດີ ເຮົາຊິແກງໝາກຖົ່ວໃສ່ກະດູກໝູເນາະ ເພື່ອໃຫ້ມັນໄດ້ຫຼາຍແດ່. ຄັນເຮົາບໍ່ໃສ່ໂຕນີ້ມັນກໍບໍ່ຫຼາຍ ເພາະວ່າເຮົາຊື້ກະດູກໝູມັນໜ້ອຍ ແລ້ວກໍຕ້ອງໃສ່ໝາກຖົ່ວນີ້ເພື່ອໃຫ້ມັນເພີ່ມຄວາມຫຼາຍເນາະ. ແລ້ວກໍເຮົາກໍຈະໃສ່ຜັກໂຕນີ້ເນາະ ຜັກກາດເດີທຸກຄົນເດີ ເຮົາຈະໃສ່ຜັກກາດ ເຮົາຊິແກງກັບກະດູກໝູເນາະ. ອັນນີ້ກໍແມ່ນ ທີ່ວ່າເຮົາຈະແກງ. ອັນນີ້ກຳລັງຊິເດືອດເດີທຸກຄົນເດີ, ກຳລັງຊິເດືອດແລ້ວ, ກຳລັງຊິພົດຈັ່ງຊີ້ເນາະ, ເຫັນບໍ່? ກຳລັງຊິພົດແລ້ວ. ໂອເຄເນາະ, ຢາກໃຫ້ FC ທຸກຄົນຕິດຕາມເບິ່ງວ່າຈັ່ງໃດເນາະ. ກຳລັງລ້າງຖ້ວຍເດີ, ລ້າງຖ້ວຍເພື່ອວ່າເຮົາຊິໄດ້ຕັກເນາະ, ເຮົາຊິໄດ້ຕັກແກງຕັກອາຫານ ກໍຕ້ອງມີຖ້ວຍເດ້ເນາະທຸກຄົນເນາະ. ອັນນັ້ນກໍຢາກຝາກໃຫ້ FC ທຸກຄົນເດີ ໄປເບິ່ງຕິດຕາມວ່າຕອນຕໍ່ໄປເຮົາເຮັດຫຍັງແດ່ເນາະ. ນີ້ແມ່ນກຳລັງລ້າງຖ້ວຍເນາະ, ຄືວ່າຢາກໃຫ້ FC ທຸກຄົນແລ້ວ. ຫຼັງຈາກທີ່ເຮົາລ້າງຖ້ວຍແລ້ວ ເຮົາກໍຈະຕັກເບິ່ງວ່າມັນເດືອດ, ອັນນີ້ເຮົາກໍຈະຕັກແກງຕັກອາຫານສູ່ກັນກິນເດີມື້ນີ້, ເພາະວ່າຊ່ວງຝົນຕົກແດ່ເນາະ, ກໍຢາກໃຫ້ຕິດຕາມຕອນຕໍ່ໄປເດີ FC ທຸກຄົນເອີຍ. ຊ່ວງກິນເຂົ້າເດີ ພີ່ນ້ອງທຸກຄົນ, ຊ່ວງໃນກິນເຂົ້າ ກໍເຊີນ FC ທຸກຄົນເດີ ມາກິນເຂົ້ານຳກັນ. ໄດ້ນະ ເພາະວ່າເຮັດແລ້ວເນາະ, ເຮັດແລ້ວກໍຕ້ອງກິນເຂົ້າແລ້ວເນາະ. ມື້ແລ້ວແຫຼະ ສຳເລັດເນາະ, ອາຫານກໍສຳເລັດ ສ່ຳນີ້ເດີ ອາຫານກໍ ຊ່ວງເຮົາກິນເຂົ້າກໍຊິປະມານນີ້ເນາະທຸກຄົນ. ໃຫ້ FC ທຸກຄົນມາກິນເຂົ້ານຳກັນເດີ. ເນາະ ກິນເຂົ້ານຳກັນເດີ. ອາຫານແຊບຫຼາຍມື້ນີ້ເນາະ, ອາຫານບວກໝູ ແລ້ວກໍຜັກກາດ ໝາກຖົ່ວເນາະ, ໃຫ້ FC ທຸກຄົນໄດ້ກິນນຳກັນ. ກິນເຂົ້າເດີ ຢູ່ໃນໝູ່ບ້ານຂອງອ້າຍເພິ່ນກໍ ອ້າຍບຸນດອຍຄືເກົ່າ. ເຊີນພີ່ນ້ອງ ເຊີນ ໂອເຄເນາະ. ຄລິບນີ້ກໍພຽງເທົ່ານີ້ກ່ອນ, ໄປເບິ່ງຕອນຕໍ່ໄປວ່າມັນຢ່າງໃດ. ນີ້ກໍແມ່ນຄອບຄົວຂອງຊົນເຜົ່າຂອງພວກເຮົາ ທີ່ຫາຢູ່ຫາກິນຕາມທຳມະຊາດ ຕາມບ້ານນອກບ້ານນາ ຕາມຊົນນະບົດເນາະ, ເພາະວ່າເຮົາຫາຢູ່ຫາກິນແບບ ເຂົາເອີ້ນວ່າຢູ່ໃນຄອບຄົວ ອຸດົມສົມບູນອົບອຸ່ນໃນຄອບຄົວຂອງພວກເຮົາ ກໍຊິປະມານນີ້ເນາະທຸກຄົນ. ຢາກໃຫ້ FC ທຸກຄົນເດີ, ສະຫຼຸບມື້ນີ້ກໍຢາກຝາກໃຫ້ FC ທຸກຄົນ ຝາກກົດໄລກົດແຊ ແລ້ວກໍກົດຕິດຕາມອ້າຍຄົນດອຍເດີ, ໃຫ້ເຮັດຄລິບຕໍ່ໆໄປ. ຢາກໃຫ້ FC ທຸກຄົນຕິດຕາມໄວ້ ເພື່ອຈະບໍ່ຂາດເນາະ, ເພື່ອຈະບໍ່ຂາດຊ່ອງຕໍ່ໄປ ຫຼືວ່າຄລິບຕໍ່ໄປເນາະ. ກໍຢາກຝາກໃຫ້ທຸກຄົນເດີ ເພື່ອເປັນກຳລັງໃຈໃຫ້ອ້າຍຄົນດອຍແດ່ ເພື່ອຈະເຮັດຄລິບຕໍ່ໄປນະ. ຄລິບນີ້ກໍຈົບພຽງເທົ່ານີ້ເນາະ, ກໍຢາກກ່າວຄຳວ່າສະບາຍດີ.